ມື້ນີ້ມາແບບງ່າຍໆ ເຂົ້າຜັດແຊລມອນ. ໜັງປານີ້ເຮົາກໍໄປອົບໃຫ້ມັນກອບ ໃສ່ເກືອໜ້ອຍໜຶ່ງ. ກ່ອນຈະໄປຜັດເຂົ້າຜັດນີ້ແມ່ນເຮົາຕ້ອງຂົ້ວແຊລມອນກ່ອນເນາະ ເພື່ອໃຫ້ແຊລມອນມັນບໍ່ຄາວເວລາເຮົາເອົາໄປຜັດກັບປາ. ແລ້ວແຊລມອນນີ້ນະ ຖ້າເຮົາໃສ່ຊອດໂຊຍຸຈະແຊບເດີ້. ເອົາມາປະສົມກັບເຂົ້າຜັດນະ ຮູ້ສຶກວ່າເຂົ້າກັນຫຼາຍ. ຫຼັງຈາກຜັດແລ້ວເຮົາກໍພັກປະໄວ້ ແລ້ວກໍມາຊອຍຜັກຕາມທີ່ເຮົາມັກເນາະ, ເຮົາຢາກໃສ່ຜັກຫຍັງເຮົາກໍໃສ່. ແຕ່ໂດຍສ່ວນຕົວນະ ມັກໃສ່ໝາກແຕງເຂົ້າໄປນຳ ຈະເຮັດໃຫ້ລົດຊາດຂອງເຂົ້າຜັດມີຄວາມປ່ຽນແປງຂຶ້ນ ແລ້ວກະເຮັດໃຫ້ແຊບຂຶ້ນ. ທຸກເທື່ອທີ່ຜັດເຂົ້າຜັດນີ້ ຈະມັກເອົາໄຂ່ໃສ່ກັບເຂົ້າກ່ອນຈະລົງໄປຜັດເນາະ ເພາະວ່າຈະເຮັດໃຫ້ສີເຂົ້າງາມ. ແລະເວລາທີ່ເຮົາຜັດເຂົ້າຜັດ ບໍ່ຢາກໃຫ້ມັນຕິດກະທະຫັ້ນນະ ເຮົາຕ້ອງໃສ່ເກືອນຳເດີ້ ເພາະວ່າເກືອມັນກະຊ່ອຍໃຫ້ເວລາເຮົາເຮັດອີ່ຫຍັງມັນກະຈະບໍ່ຕິດກະທະ. ກ່ອນທຸກຢ່າງໃກ້ຈະແລ້ວແລ້ວ ແມ່ນເຮົາໃສ່ແຊລມອນກັບຫອມບົ່ວລົງໄປ. ຖ້າເຮົາເອົາປາລົງໄປເລີຍຫັ້ນນະ ມັນຈະເຮັດໃຫ້ປາມີຄວາມແຂງ. ຖ້າເຮົາໃສ່ຕອນໃກ້ທ້າຍໆແນວນີ້ນະ ປາມັນຈະນຸ້ມ ແລ້ວກະມີກິ່ນຫອມ. ຫຼັງຈາກນັ້ນກະໃສ່ພິກໄທລົງທ້າຍ. ຖ້າຢາກໃຫ້ເຂົ້າຜັດຫອມຫຼາຍເນາະ ພິກໄທນີ້ແມ່ນຕ້ອງໃສ່ຕອນລົງທ້າຍເດີ້ ເພາະເວລາພິກໄທມັນຖືກຄວາມຮ້ອນຫັ້ນນະ ມັນຈະມີກິ່ນຫອມຫຼາຍ. ໜັງປາທີ່ອົບແລ້ວເນາະ ເຮົາກໍມາໂປະໃສ່ກັບເຂົ້າ. ຄວາມວ່າໜັງປານີ້ນະ ມັນມີຄວາມກອບ ຍ້ອນວ່າເຮົາບໍ່ໄດ້ໃສ່ນ້ຳມັນ. ປານີ້ນະ ມັນຈະມີຄວາມມັນຢູ່ໃນໂຕຢູ່ແລ້ວເນາະ. ເວລາເຮົາອົບ ເຮົາກໍອົບທຳມະດານີ້ແຫຼະ ແລ້ວກໍເອືອບເກືອໃສ່. ແຕ່ວ່າມັນຂຶ້ນກັບອຸນຫະພູມ ກັບໄຟຂອງອັນເຕົາທີ່ເຮົາອົບຫັ້ນນະ. ດຽວໃຫ້ຟັງສຽງ. ທາງນີ້ກອບຈົນບໍ່ແບ່ງໃຜເລີຍ. ອັນໃດແຊບໆກໍຄິດຮອດລູກ, ແຕ່ວ່າລູກພັດບໍ່ມັກກິນອັນນີ້ເນາະ, ລູກມັກກິນແຕ່ໝູກອບ, ພວກໜັງປາຫັ້ນລູກບໍ່ຄ່ອຍມັກ. ໃຜວ່າງໆລອງເອົາໄປເຮັດກິນເບິ່ງເດີ້.